ການປົກປ້ອງຜູ້ຊົມໃຊ້ແມ່ນການປົກປ້ອງທຸກໆຄົນ, ໂດຍບໍ່ຄຳນຶງເຖິງສະຖານະພາບ, ຄວາມເປັນມາ, ຄວາມສາມາດ, ອາຍຸ ແລະ ເພດ. ຜູ້ຊົມໃຊ້ທຸກໆຄົນມີສິດເທົ່າທຽມກັນທີ່ຈະໄດ້ຮັບການປະຕິບັດຢ່າງເທົ່າທຽມ. ເຖິງຢ່າງໃດກໍຕາມ, ກຸ່ມຜູ້ຊົມໃຊ້ທີ່ບອບບາງ ເຊັ່ນ ຜູ້ຊົມໃຊ້ທີ່ເປັນຄົນພິການ, ຜູ້ສູງອາຍຸ, ເດັກນ້ອຍ ແລະ ອື່ນໆ ອາດຈະບໍ່ໄດ້ຮັບການປົກປ້ອງຢ່າງພຽງພໍ ຫຼື ຖືກປ່ອຍປະລະເລີຍ. ຢາກຮຽກຮ້ອງບັນດາພາກລັດ ຫຼືວ່າຫົວໜ່ວຍທຸລະກິດ ຫຼືວ່າບັນດາກຸ່ມທີ່ຈະລິເລີ່ມເຮັດຜະລິດຕະພັນໃດໜຶ່ງທີ່ຈະອອກມາຢູ່ໃນທ້ອງຕະຫຼາດຂອງເຮົາເນາະ ກໍຄວນຈະຄຳນຶງເຖິງຜູ້ຊົມໃຊ້ທີ່ໃຫ້ມັນຫຼາກຫຼາຍຂຶ້ນເນາະ. ເພາະສະນັ້ນ, ໂຄງການສ້າງຄວາມເຂັ້ມແຂງໃຫ້ລະບົບການປົກປ້ອງຜູ້ຊົມໃຊ້ ຫຼື GIZ Protect 2 ຈຶ່ງໄດ້ຮ່ວມມືກັບກະຊວງອຸດສາຫະກຳ ແລະ ການຄ້າ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງ ເຊັ່ນ ສູນບໍລິການເພື່ອການພັດທະນາແບບມີສ່ວນຮ່ວມຂອງຄົນພິການ DMAS ເພື່ອລິເລີ່ມວຽກງານນີ້ຂຶ້ນມາ. ໃນການຊອກຫາວິທີທີ່ດີທີ່ສຸດ ທັງໃນດ້ານການວາງນະໂຍບາຍ ແລະ ການຈັດຕັ້ງປະຕິບັດຕົວຈິງ ເພື່ອການປັບປຸງການດຳເນີນທຸລະກິດໃຫ້ທຸກຝ່າຍມີສ່ວນຮ່ວມຫຼາຍຂຶ້ນ. ເນື້ອໃນຫຼັກໆຂອງການປົກປ້ອງຜູ້ຊົມໃຊ້ ຄືການປົກປ້ອງສິດຜົນປະໂຫຍດອັນຊອບທຳຂອງຜູ້ຊົມໃຊ້. ຄຳວ່າປົກປ້ອງຜູ້ຊົມໃຊ້ນີ້ ຖືວ່າເຮົາຫັ້ນໃຫ້ຄວາມສຳຄັນໃນການປົກປ້ອງທຸກພາກສ່ວນໃນສັງຄົມ, ບໍ່ວ່າຊິເປັນຜູ້ຍິງ, ຜູ້ຊາຍ, ເດັກນ້ອຍ, ຄົນມີອາຍຸ, ທຸກຄົນໃນສັງຄົມເນາະ. ເຮົາກໍຈະມີ ເຂົາເອີ້ນວ່າສາຍດ່ວນເນາະ 1510 ຫັ້ນ ທີ່ຮັບຄຳຮ້ອງຜູ້ຊົມໃຊ້ມີບັນຫາຫຍັງຫັ້ນນະເນາະ. ໃນແງ່ຂອງການປົກປ້ອງຜູ້ຊົມໃຊ້ນີ້ ພວກເຮົາພະຍາຍາມຈະເຮັດຈັ່ງໃດ ມີນະໂຍບາຍຈາກພາກລັດ ເຮັດຈັ່ງໃດໃຫ້ເຂົາເຈົ້າສາມາດເຂົ້າເຖິງສິນຄ້າ ແລະ ການບໍລິການ, ໂດຍສະເພາະແມ່ນເລື່ອງການຕິດສະຫຼາກນີ້ ສົມມຸດວ່າຕິດພັນໄປຮອດເລື່ອງຂອງການມີສິ່ງອຳນວຍຄວາມສະດວກຕ່າງໆໃຫ້ແກ່ເຂົາເຈົ້າ. ຍົກຕົວຢ່າງວ່າ ສົມມຸດໃນຮ້ານສັບພະສິນຄ້າ ແລະ ເຮົາຈະເບິ່ງວ່າກຸ່ມຜູ້ຊົມໃຊ້ນີ້ ໃນເລື່ອງຂອງ facility ຫຼືວ່າສິ່ງອຳນວຍຄວາມສະດວກ ຕ້ອງມີລົດສະເພາະ, ມີທາງຂຶ້ນສະເພາະໃຫ້ເຂົາເຈົ້າບໍ່ ຄັນກໍລະນີເຂົາເຈົ້າພິການແຂນຂາ, ອາດຈະເບິ່ງເປັນພາບລວມຄືແນວນັ້ນ. ກິດຈະກຳທຳອິດແມ່ນງານສຳມະນາສ້າງຄວາມຮັບຮູ້ໃນການດຳເນີນທຸລະກິດແບບມີສ່ວນຮ່ວມ ໃນວັນທີ 17 ກັນຍາ 2025 ທີ່ນະຄອນຫຼວງວຽງຈັນ. ງານສຳມະນາໃນຄັ້ງນີ້ມີຈຸດປະສົງທີ່ຈະເຊື່ອມໂຍງ ແລະ ຫຼຸດຜ່ອນຊ່ອງວ່າງລະຫວ່າງພາກທຸລະກິດ, ຜູ້ກຳນົດນະໂຍບາຍ ແລະ ຜູ້ຊົມໃຊ້ທີ່ບອບບາງ, ພ້ອມກັບຮັບຟັງຄຳຄິດເຫັນຂອງຜູ້ຊົມໃຊ້ທີ່ເປັນຄົນພິການ ແລະ ສົ່ງເສີມໃຫ້ມີການເຮັດວຽກຮ່ວມກັນ ເພື່ອພັດທະນາແນວຄວາມຄິດລິເລີ່ມໃນການດຳເນີນທຸລະກິດແບບມີສ່ວນຮ່ວມຢ່າງມີປະສິດທິພາບໃນ ສປປ ລາວ. ຜ່ານມາເຮົາກໍໄດ້ໃຫ້ບໍລິການກັບຫຼາຍບໍລິສັດເນາະ ທີ່ເປັນທາງເອກະຊົນແດ່ ທາງ NGO ແດ່ ເພາະວ່າເຮົາກໍຢາກໃຫ້ຂໍ້ມູນທີ່ພວກເຮົາໄດ້ເກັບກຳມາ ແລ້ວກໍໄດ້ໄປແບ່ງປັນຕໍ່ກັບບັນດາຫົວໜ່ວຍທຸລະກິດ ເພື່ອວ່າໃຫ້ເຂົາເຈົ້າໄດ້ໄປໝູນໃຊ້ ແລ້ວກໍດັດປັບເຮັດຈັ່ງໃດໃຫ້ກຸ່ມຄົນພິການ ຫຼືວ່າຜະລິດຕະພັນທີ່ເຂົາເຈົ້າຈະມີມາຫັ້ນ ໃຫ້ໄດ້ໄປທົ່ວເຖິງທຸກບ່ອນ ທຸກຄົນສາມາດຊົມໃຊ້ໄດ້ເນາະ. ເຊິ່ງເຮົາເອີ້ນວ່າເປັນ Universal Design. ການດຳເນີນທຸລະກິດພວກນີ້ນີ້ນະ ເຫັນຫຼາຍທຸລະກິດທີ່ກໍໃຫ້ຄວາມສຳຄັນໃນການທີ່ວ່າໃຫ້ບັນດາຜູ້ທີ່ບອບບາງ ຫຼືວ່າຄົນພິການໃຫ້ສາມາດເຂົ້າເຖິງການບໍລິການພວກນີ້ໄດ້. ອັນນັ້ນແມ່ນສິ່ງທີ່ສຳຄັນຂອງງານສຳມະນາໂຕນີ້ນີ້ ຖືວ່າໃຫ້ທຸກຄົນມີສ່ວນຮ່ວມ, ໃຫ້ທຸກຄົນເຫັນໄດ້ເຖິງຄວາມສຳຄັນຂອງທຸກຄົນ, ຄຸນຄ່າຂອງທຸກຄົນ ປະມານແນວນີ້ນະ. ວຽກງານທັງໝົດໃນໂຄງການນີ້ແມ່ນເພື່ອຮັບຮອງສິດຜົນປະໂຫຍດຂອງຜູ້ຊົມໃຊ້ທຸກໆຄົນ ແລະ ຂັບເຄື່ອນທຸລະກິດໃນ ສປປ ລາວ ໃຫ້ມີແນວຄວາມຄິດແບບມີສ່ວນຮ່ວມຫຼາຍຂຶ້ນ.